ສະບາຍດີ, ຍ້ອນເພງ ສິງທອງ ຫົວລານ ໄຊຍະສົມພອນ ເປັນຫົວໜ້າຂອງສາຂາພັດທະນາຊຸມຊົນ ແລະ ຊົນນະບົດ. ສະມາຊິກພາຍໃນຫ້ອງມີທັງໝົດ 13 ຄົນ. ສາຂາຂອງພວກເຮົາມີໜ້າທີ່ຮັບຜິດຊອບກ່ຽວກັບຄົນຮັກ ແລະ ດີໄຊ. ແຕ່ລະຄົນມີໜ້າທີ່ຮັບຜິດຊອບໜ້າທີ່. ຂໍຮຽນເຊີນ. ສະບາຍດີ, ນ້ອງຊື່ ທະເລນ ທອງຄຳ ຮັບຜິດຊອບຕໍ່ ໜຶ່ງ ກົດໝາຍ ແລະ ທິດສະດີຕ່າງໆກ່ຽວກັບພື້ນຖານ 1.1 ກົດໝາຍຂອງພື້ນຖານ. ຂໍ້ຕໍ່ໄປ ຂໍມອບໃຫ້ທ້າວ. ສະບາຍດີ, ນ້ອງຊື່ວ່າ ທ້າວ ສົມສອນ ສົມບັດ ຮັບຜິດຊອບຂໍ້ 1.2 ທັດສະນະຕ່າງໆກ່ຽວກັບພື້ນຖານ. ຂໍ້ຕໍ່ໄປ ນ້ອງຂໍມອບໃຫ້ທ້າວ. ສະບາຍດີ, ນ້ອງຊື່ວ່າ ທ້າວ ສາລີ ຮັບຜິດຊອບຂໍ້ 2 ລັກສະນະຕ່າງໆຂອງພື້ນຖານ. ຂໍ້ຕໍ່ໄປ ຂໍມອບໃຫ້ ສນ. ສະບາຍດີ, ຊື່ ສນ ອິນວິໄລທອງ ຮັບຜິດຊອບຂໍ້ທີ 3 ນິໄສ ແລະ ອົງປະກອບຂອງນິໄສ 3.1 ຄວາມໝາຍຂອງນິໄສ. ຂໍ້ຕໍ່ໄປ ຂໍມອບໃຫ້ນາງ. ສະບາຍດີ, ນ້ອງຊື່ວ່າ ນ້ອງຊູ ຕ້ອງຮັບຜິດຊອບ 3.2 ອົງປະກອບຂອງນິໄສ. ຕໍ່ໄປ ຂໍມອບໃຫ້ນາງ. ສະບາຍດີ, ນ້ອງເອງມີຊື່ວ່າ ນາງ ພາໄຊ ມີສຸວັນ ນ້ອງຮັບຜິດຊອບຂໍ້ທີ 3.3 ອຸດົມຄະຕິ ແບ່ງອອກເປັນສອງຂໍ້ຍ່ອຍ ໜຶ່ງ ອຸດົມຄະຕິດ້ານພາວະວິໄສ ສອງ ອຸດົມຄະຕິດ້ານອັດຕະວິໄສ. ຂໍ້ຕໍ່ໄປ ຂໍມອບໃຫ້ນາງ. ສະບາຍດີ, ນ້ອງມີຊື່ວ່າ ນາງ ປາຕົງປື ນ້ອງມີໜ້າທີ່ຮັບຜິດຊອບ 3.4 ການສຶກສາມຸມນິໄສ. ຕໍ່ໄປ ຂໍມອບໃຫ້ຜູ້ສະຫຼຸບ. ສຸດທ້າຍນີ້ ສາຂາພັດທະນາຊຸມຊົນ ແລະ ຊົນນະບົດຂອງພວກເຮົາ ກໍໄດ້ສາມັກຄີແບ່ງປັນ ແລະ ມອບໜ້າທີ່ຮັບຜິດຊອບສະມາຊິກພາຍໃນຫ້ອງຢ່າງເທົ່າທຽມກັນ. ຂໍຂອບໃຈ. ສະບາຍດີ, ພວກເຮົານັກສຶກສາປີ 1 ຄະນະວິທະຍາສາດສັງຄົມ ສາຂາພັດທະນາຊຸມຊົນ ແລະ ຊົນນະບົດ. ສະບາຍດີ, ຊື່ ສນ ອິນວິໄລທອງ ເປັນຮອງຄະນະຮອງສາຂາພັດທະນາຊຸມຊົນ. ໃນສາຂາຂອງພວກເຮົາມີສະມາຊິກ 13 ຄົນ. ຄຳຂວັນຂອງກຸ່ມເຮົາແມ່ນ ພັດທະນາຮ່ວມໃຈ ກ້າວໄປໃຫ້ໝັ້ນຄົງ, ສ້າງປັນຍາ ພັດທະນາຄົນໃຫ້ມີຄຸນຄ່າ, ນຳພາປະຊາຊົນສູ່ຄວາມຈະເລີນ, ພັດທະນາມື້ນີ້ ສ້າງຄວາມຈັ່ງຍາງໃຫ້ອະນາຄົດ, ຮ່ວມຮຽງໃຈກັນພັດທະນາສ້າງວາທະສິນວາທະທຳ ເປັນທີ່ຕັ້ງແຫ່ງຄວາມສາມັກຄີ. ສາມັກຄີທານັງ ຕະໂປ ສຸໂຂ, ສາມັກຄີເປັນບ່ອນເກີດແຫ່ງຄວາມສຳເລັດ. ສະບາຍດີ, ນ້ອງເອງມີຊື່ວ່າ ໄພບູນ ອຸທິເສກ, ເຊິ່ງວ່າສາຂາພັດທະນາຊຸມຊົນ ແລະ ຊົນນະບົດຂອງພວກເຮົາ ມີໜ້າທີ່ຮັບຜິດຊອບບົດທີ 9 ກໍຄື ຄຸນຄ່າ ແລະ ນິໄສ. ນ້ອງເອງມີໜ້າທີ່ຮັບຜິດຊອບຂໍ້ 1 ກໍຄື ຄວາມໝາຍ ແລະ ທິດສະດີກ່ຽວກັບຄຸນທາດ. ຂໍ້ 1 ຄວາມໝາຍຂອງຄຸນທາດ ໝາຍເຖິງຈຸດພິເສດຈຳເພາະຂອງຄົນເຮົາ, ເຊິ່ງສະແດງການຄວບຄຸມທາງດ້ານພຶດຕິກຳ ແລະ ຈິດຕະສາດ. ຄວາມຮຸນແຮງທາງດ້ານຈິດໃຈແມ່ນໄດ້ຮັບຜົນສະທ້ອນມາຈາກຮ່າງກາຍ, ໂດຍສະເພາະແມ່ນລະບົບປະສາດ, ເຊິ່ງວ່າໄດ້ສະແດງອອກຢູ່ທັງພາຍໃນ ແລະ ພາຍນອກ. ທາງພາຍໃນກໍຄືຄວາມວ່ອງໄວ, ຄວາມດຸ່ນດ່ຽງ ແລະ ຄວາມຮຸນແຮງ, ແລະ ພາຍນອກກໍຄືສີໜ້າ, ທ່າທີ, ກິລິຍາທ່າທາງຕ່າງໆ, ຄວາມວ່ອງໄວ ຫຼືວ່າຄວາມຊັກຊ້າ. ເຊິ່ງວ່າຄຸນທາດຂອງບຸກຄົນເຮົາກໍມີມາແຕ່ກຳເນີດ, ແຕ່ວ່າເປັນພື້ນຖານໃຫ້ແກ່ນິໄສ, ແຕ່ວ່າຄົນເຮົາກໍສາມາດປ່ຽນແປງໄດ້, ແຕ່ວ່າກໍຕ້ອງໄດ້ໃຊ້ເວລາດົນນານພໍສົມຄວນ ຈຶ່ງຈະສາມາດປ່ຽນແປງຕົວເອງໄດ້. ສະບາຍດີ, ນ້ອງຊື່ວ່າ ທ້າວ ອົງສອນ ມະຫາສົມບັດ ເນາະ, ຮັບຜິດຊອບຂໍ້ 1.2 ທັດສະນະຕ່າງໆກ່ຽວກັບທາດ ພາຍໃນຮ່າງກາຍຂອງພາມັນແຕ່ສະໄໝເກົ່າແກ່ ໂດຍແມ່ນທ່ານ ຮິບໂປກາດ ແມ່ນໄດ້ຂຽນທິດສະດີອອກ ຄືຮ່າງກາຍຂອງເຮົາມີທາດແຜວຕໍ່ຢູ່ສີ່ຊະນິດ ໜຶ່ງ ເລືອດແດງ, ສອງ ນ້ຳເມືອກ ຫຼື ເລືອດຂາວ, ສາມ ເບືອກ, ສີ່ ແມ່ນອື່ນໆ. ສະຫວັດດີ, ນ້ອງຊື່ວ່າ ທ້າວ ສາລີ ເນາະ, ຮັບຜິດຊອບຂໍ້ 2 ເຊັ່ນ ຂໍ້ 2 ລັກສະນະຕ່າງໆຂອງຄຸນທາດແຕ່ລະຊະນິດ. ໜຶ່ງ ທ່ານເຊການິກ ເປັນຄົນທີ່ມີພະລັງງານ, ການສຶກສາໄດ້ດີ, ທີ່ເຕັມໄປດ້ວຍຄວາມກະຕືລືລົ້ນ ແລະ ອື່ນໆ. ສອງ ທ່ານເຟລາມາຕິກ ເປັນຜູ້ນຳພາໂດຍທຳມະຊາດ, ມີຄວາມມຸ່ງໝັ້ນສູງ ແລະ ເຊື່ອໝັ້ນໃນຕົນເອງ, ການເຮັດວຽກວາງແຜນໄດ້ດີ. ສາມ ທ່ານໂກເລບິກ ເປັນຄົນສະຫຼາດ, ມັກໃຫ້ວິເຄາະເຮັດວຽກເປັນລະບົບ. ລາວມີຄວາມສາມາດທາງດ້ານສິລະປະ ພ້ອມທັງພອນສະຫວັນ, ມັກຄວາມສົມບູນແບບ, ມີຄວາມຮູ້ ແລະ ເປັນເພື່ອນທີ່ດີໃຫ້ທຸກຄົນ. ສີ່ ທ່ານເລລາໂກລິກ ເປັນຄົນ ທີ່ສະຫງົບໃຈເຢັນ ແລະ ມີຄວາມອົດທົນສູງ, ແຕ່ລາວມີຄວາມບໍ່ມັກຄວາມຂັດແຍ່ງ ແລະ ບໍ່ມັກຄວາມໂດດດ່ຽວ. ສະບາຍດີ, ນ້ອງເອງມີຊື່ ທ້າວ ຫຼຽນ ທອງຄຳ, ໄດ້ຮັບຜິດຊອບຂໍ້ 3 ນິໄສ ແລະ ອົງປະກອບຂອງນິໄສ. 3.1 ຄວາມໝາຍຂອງນິໄສ. ນິໄສແມ່ນການລວບລວມຄຸນນະພາບທາງດ້ານຈິດຕະ ອັດຕະບຸກຄົນ, ສ້າງຄວາມເຊື່ອຖືທາງດ້ານຄຸນສົມບັດ ແລະ ການສະແດງອອກ ການປະພຶດຄຸນສົມບັດລະຫວ່າງຄົນກັບຄົນໃນສັງຄົມ. ພວກເຮົາສາມາດຕີລາຄານິໄສຂອງຕົນເອງໄດ້ ໂດຍອີງໃສ່ການປະພຶດຂອງໂຕເຮົາທີ່ສະແດງອອກພາຍນອກ ແລະ ທ່າທີກິລິຍາຂອງເຮົາເອງ. ສະບາຍດີ, ຊື່ ສນ ອິນ ວິໄລທອງ, ຮັບຜິດຊອບຂໍ້ 3.2 ອົງປະກອບຂອງນິໄສ. ສ່ວນປະກອບທີ່ສຳຄັນຂອງນິໄສມີຫຼາຍດ້ານ. ໜຶ່ງ, ຄຸນນະພາບດ້ານການພັດທະນາຕົວເອງ ໝາຍເຖິງມານະຈິດ, ທັດສະນະ, ການວິຈານ ແລະ ຄວາມຮັບຜິດຊອບຂອງຕົນເອງ. ສອງ, ຄຸນນະພາບດ້ານເຈດຈຳນົງ ໝາຍເຖິງການສະຫງວນມັກ, ຄວາມມຸ່ງຫວັງ ແລະ ແບບແຜນ. ສາມ, ຄຸນນະພາບດ້ານໂລກະທັດ ແມ່ນກະດູກສັນດານນິໄສ, ແນວຄວາມຄິດກ່ຽວກັບບັນຫາຂອງທຳມະຊາດ. ສີ່, ຄຸນນະພາບດ້ານຄຸນສົມບັດ ແມ່ນການສະແດງອອກທາງດ້ານການເຄື່ອນໄຫວ, ການປະພຶດ ແລະ ການກະທຳຂອງບຸກຄົນ. ຫ້າ, ຄຸນນະພາບການອອກແຮງງານ ແມ່ນພາກສ່ວນໜຶ່ງທີ່ສຳຄັນຂອງການເຄື່ອນໄຫວ ແລະ ການດຳລົງຊີວິດ. ຫົກ, ຄຸນນະພາບດ້ານສັງຄົມ ແມ່ນເວົ້າເຖິງການພົວພັນຂອງບຸກຄົນຕໍ່ກັບບຸກຄົນອື່ນໃນສັງຄົມ. ເຈັດ, ຄຸນນະພາບດ້ານການພົວພັນຕົນເອງ ແມ່ນເວົ້າເຖິງການພົວພັນຕໍ່ກັບຕົນເອງທີ່ສະແດງອອກໃນການປະພຶດ ແລະ ການກະທຳຂອງຕົນເອງ. ສະບາຍດີ, ນ້ອງເອງຊື່ ທ້າວ ປະລັດ ສິງພູທອງ, ນ້ອງມີໜ້າທີ່ຮັບຜິດຊອບຂໍ້ 3.3 ອຸດົມຄະຕິ. ອຸດົມຄະຕິແມ່ນເປົ້າໝາຍທີ່ສູງສົ່ງ ແລະ ດີງາມທີ່ຄົນເຮົາຢາກດຳລົງຊີວິດ. ມັນເປັນສິ່ງທີ່ຄົນເຮົາໃຝ່ຝັນ ແລະ ແນວທາງໃນການດຳລົງຊີວິດ. ອຸດົມຄະຕິອາດຈະເປັນບຸກຄົນຕົ້ນແບບທີ່ມີຄຸນນະພາບ ທີ່ເຮົາແນະນຳເອົາມາເປັນແບບຢ່າງ ແບບແຜນທີ່ເຮົາຈະໄປ. ອຸດົມຄະຕິມີສອງປະເພດ ຄື ອຸດົມຄະຕິພາກວິໄສ ແມ່ນເປົ້າໝາຍທາງສິນທຳ ແລະ ການດຳລົງຊີວິດຢ່າງດີງາມ. ຂໍ້ທີສອງ ອຸດົມຄະຕິອັດຕະວິໄສ ແມ່ນຄວາມສະເໝີພາບ ແລະ ເສລີພາບຂອງຕົນເອງ. ສະບາຍດີ, ນ້ອງເອງມີຊື່ວ່າ ນາງ ສິລິທິດາ ສຸກສະຫວັດ. ນ້ອງມີໜ້າທີ່ຮັບຜິດຊອບຂໍ້ 3.4 ການສຶກສາອົບຮົມນິໄສ. ເຊິ່ງວ່າການສຶກສາອົບຮົມນິໄສໃຫ້ໄປໃນທາງທີ່ດີນັ້ນ, ພວກເຮົາຕ້ອງຄຳນຶງ ແລະ ມີສະຕິເຖິງວິທີການດຳລົງຊີວິດ ແລະ ສະພາບແວດລ້ອມຂອງພວກເຮົາທີ່ເຮົາຢູ່, ພ້ອມກັບລະບົບຄວາມເຊື່ອ ແລະ ນອກຈາກນັ້ນ, ພວກເຮົາເອງຍັງຕ້ອງຊອກຫາວິທີຮຽນຮູ້, ສຶກສາອົບຮົມເອົາສິ່ງເຫຼົ່ານັ້ນໄປໃນທິດທາງທີ່ເໝາະສົມ, ພ້ອມກັບໃຊ້ຄວາມພະຍາຍາມ, ການມີວິໄນ ຈຶ່ງຈະສາມາດປະສົບຜົນສຳເລັດໃນໜ້າທີ່ວຽກງານໄດ້ດ້ວຍນິໄສທີ່ດີ. ສະຫຼຸບລວມແລ້ວ, ບົດທີ 9 ເວົ້າເຖິງຄຸນທາດ ແລະ ນິໄສ ແມ່ນການຮຽນຮູ້, ການຝຶກຝົນຄົນມີນິໄສ, ຄຸນລັກສະນະທີ່ດີ ເຊັ່ນ ຄົນຊື່ສັດ, ຄົນໝັ້ນຄົງ ແລະ ຄົນເມດຕາ, ມີວິໄນ ແລະ ການເຄົາລົບນັບຖື ແລະ ການຢູ່ພ້ອມກັນ. ຈຸດພິເສດຈຳເພາະຂອງຄົນເຮົາ ເຊິ່ງຄວບຄຸມການເຄື່ອນໄຫວທາງດ້ານຈິດຕະສາດ ແລະ ການປະພຶດຂອງຄົນເຮົາໃນສັງຄົມຢ່າງສັນຕິພາບ. ສຸດທ້າຍນີ້, ສາຂາຂອງພວກເຮົາກໍໄດ້ແບ່ງປັນໜ້າທີ່ຮັບຜິດຊອບແຕ່ລະຂໍ້ໂດຍສະມາຊິກຢ່າງເທົ່າທຽມກັນ. ຂໍຂອບໃຈ. ໂອ້ໂອ້.